专有名词 ຊື່ສະເພາະ. ໜຶ່ງ 王 王 ນາມສະກຸນຂອງຄົນຈີນ. ສອງ 本明 ບຸນມີ ຊື່ນັກສຶກສາ. ບົດຮຽນທີ 2 课文2 ອາຈານຫວາງທັກທາຍກັບນັກສຶກສາກຸ່ມໜຶ່ງໃນຫ້ອງຮຽນ. 王老师 ອາຈານຫວາງວ່າ 你好 你们好 ຂໍອະໄພເນາະ 你们好 ສະບາຍດີພວກເຈົ້າ. ສະບາຍດີພວກເຈົ້າ ຊິແປແນວໃດວະພາສາລາວ? ສະບາຍດີພວກເຈົ້າ. ບຸນມີກໍຕອບວ່າ 王老师你好 ສະບາຍດີທ່ານອາຈານຫວາງ. 博乔老师好 ສະບາຍດີອາຈານ. 王老师 明天见 王老师 ມື້ອື່ນພົບກັນໃໝ່. ບຸນມີກັບບົວຊຽວເວົ້າວ່າ 明天见 ມື້ອື່ນພົບກັນໃໝ່. ມາເບິ່ງຂໍ້ສັງເກດເນາະ 注释 ໜຶ່ງ 您 ທ່ານ. 您 ເປັນຄຳແທນນາມບຸລຸດທີສອງທີ່ສະແດງເຖິງການຍ້ອງຍໍ ຫຼື ໃຫ້ກຽດ. ໂດຍທົ່ວໄປຈະເອີ້ນຜູ້ທີ່ສູງອາຍຸ, ຜູ້ທີ່ມີອາຍຸຫຼາຍກວ່າ ຫຼື ມີຖານະສູງກວ່າ. ບາງເທື່ອອາດໃຊ້ເອີ້ນຜູ້ທີ່ມີອາຍຸຮຸ່ນດຽວກັນ, ໂດຍສະເພາະຢ່າງຍິ່ງໃນໂອກາດທີ່ພົບກັນຄັ້ງທຳອິດ. ຄຳວ່າ 您 ບໍ່ມີຮູບພະຫູພົດ, ດັ່ງນັ້ນຈຶ່ງເວົ້າ 您们 ບໍ່ໄດ້. ມາເບິ່ງຂໍ້ທີສອງເນາະ 形容词谓语句 ປະໂຫຍກທີ່ມີຕົວສະແດງເປັນຄຳຄຸນນາມ. ຄຳຄຸນນາມໃນພາສາຈີນນີ້ສາມາດເຮັດໜ້າທີ່ເປັນຕົວສະແດງຂອງປະໂຫຍກໄດ້ເຊັ່ນດຽວກັນກັບພາສາລາວ, ໂດຍສາມາດວາງຄຳຄຸນນາມຕໍ່ທ້າຍຄຳສະແດງຂອງປະໂຫຍກໄດ້ໂດຍກົງ ເຊັ່ນ ຄຳຕົວຕັ້ງ 您 ແປວ່າເຈົ້າເນາະ, 您好 好 ຕົວສະແດງຄຳຄຸນນາມ, 老师好 ອາຈານສະບາຍດີ, 你们好 ພວກເຈົ້າສະບາຍດີ. ຈົບເນາະຄລິບນີ້ເນາະ, ສາມາດຜູ້ໃດມີຄວາມສົນໃຈເນາະ ຢາກຖາມຕົວໃດສາມາດຖາມໄດ້ເນາະ ໃນບົດຮຽນນີ້.